ສະບາຍດີທຸກຄົນ, ມື້ນີ້ຫຼານນາງຊິພາໄປກິນໝາກແງວກັນເລີຍ. ໄປ ດຽວຊິໄປເບິ່ງວິທີວ່າເຂົາເຈົ້າເຮັດແນວໃດກິນເນາະ. ດຽວຫຼານນາງຊິເຮັດໃຫ້ເບິ່ງ ໝາກລິ້ນຈີ່ນ້ອຍ ໝາກແງວສົ້ມເນາະ. ອັນນີ້ດຽວຊິໄປເຮັດປັນເບິ່ງເນາະວ່າຊິເປັນແນວໃດ. ໄປເບິ່ງກັນເລີຍທຸກຄົນ. ມາເບິ່ງວິທີເຮັດກັນເລີຍທຸກຄົນ, ກະຊິເອົາໝາກແງວມາແລ້ວກະບີບລົງແບບນີ້. ແຊບເດີ, ໃຜເຄີຍກິນຄອມເມັນບອກແດ່ເດີ, ຄືມັນສົ້ມແລ້ວກະແຊບ, ເຮົາຊິຊວະກິນມື້ນີ້. ດຽວລານາງເຮັດໃຫ້ເບິ່ງ, ນີ້ເບິ່ງກັນເລີຍ. ຄືກິນແລ້ວຮອບໜຶ່ງແລ້ວກະມາເຮັດໃຫ້ທຸກຄົນເບິ່ງ ເພາະວ່າມັນແຊບ. ໃຜຢາກລອງເຮັດຕາມກະເຮັດໄດ້ ນີ້ ຫຼືໃຜມີສູດດີໆກວ່ານີ້ກະບອກໄດ້. ນີ້ ນີ້ແຫຼະທຸກຄົນ, ບີບໄປເລື້ອຍໆເນາະ ຈົນມັນໄດ້ຫຼາຍໆ ປະມານນີ້. ນີ້ ອັນນີ້ໝາກແງວຊື້ມາເນາະ, ຊື້ມາແຕ່ຕະຫຼາດ. ຄືວ່າຢູ່ບ້ານກະມີ ແຕ່ວ່າມັນຢູ່ປ່າ ບໍ່ໄດ້ໄປເອົາທຸກຄົນ, ມັນຢູ່ໄກ. ອັນນີ້ກະໄດ້ຫຼາຍເຕີບລະ ແຕ່ຍັງບໍ່ພໍກິນ. ນີ້ ບີບໄປປະມານນີ້. ໂອເຄທຸກຄົນ, ຕອນນີ້ໄດ້ຫຼາຍພໍທີ່ລານາງຊິພໍແລ້ວ, ກະປະມານນີ້, ຍັງສ່ຳນີ້ ເຫຼືອໜ້ອຍດຽວ. ຕອນນີ້ກະພໍແລ້ວ, ດຽວລານາງຊິໄປເລີ່ມເຮັດໃຫ້ທຸກຄົນເບິ່ງເລີຍ. ໄປເລີຍ. ກ່ອນຊິເຮັດ ລານາງພາອອກມາເບິ່ງບັນຍາກາດຍາມແລງທຸກຄົນ, ບັນຍາກາດທາງຫຼັງເນາະ. ອັນນີ້ຢູ່ທາງຫຼັງກະຊິຮົກໆ ແຕ່ວ່າບັນຍາກາດດີຕອນນີ້. ກ່ອນຊິເຮັດ ດຽວລານາງຂໍພາອອກມາເບິ່ງບັນຍາກາດ. ບັນຍາກາດຕອນນີ້ກະຄື ຝົນຄືຊິຕົກແນ່ເນາະທຸກຄົນ, ເບິ່ງບັນຍາກາດຍາມແລງ. ເບິ່ງທ້ອງຟ້າຕອນນີ້ທຸກຄົນ ຄືຝົນຊິຕົກເລີຍແຫຼະ, ແຕ່ວ່າມັນກະຕ້ອງຕົກຢູ່ແລ້ວ. ເບິ່ງນີ້ ເບິ່ງທຸກຄົນ. ນີ້ທຸກຄົນ, ແລ້ວລານາງພາໄປເບິ່ງບັນຍາກາດ ແລ້ວລານາງກະຊິພາມາປຸງເລີຍ. ເບິ່ງ ຕອນແລກກະຕ້ອງໃສ່ແປ້ງນົວກ່ອນ, ຜົງຊູລົດທຸກຄົນ, ໃສ່ຫຼາຍໆແບບນີ້ເລີຍ, ມັນນົວ ນົວແຊບ. ອັນທີສອງກະຄືເຂົ້າຂົ້ວເນາະ, ເຂົ້າຂົ້ວທຸກຄົນ, ເອົາລົງໄປປະມານນີ້ເລີຍ. ໃສ່ຫຼາຍແຊບຫຼາຍ ເຂົ້າຂົ້ວນີ້ມັນຫອມ. ນີ້ ອັນທີສາມກະຄືນ້ຳຕານທຸກຄົນ, ນ້ຳຕານກະໃສ່ໄປປະມານນີ້. ແລະ ໂຕທີສີ່ກະຄືໝາກເຜັດເນາະທຸກຄົນ, ນີ້ໃສ່ລົງໄປເລີຍ. ນ້ຳລາຍແຕກແລ້ວຕອນນີ້ທຸກຄົນ, ໃສ່ຫຼາຍໆຈຶ່ງອະລ່ອຍທຸກຄົນ, ໝາກເຜັດ ເຜັດໆ. ອັນທີຫ້າກະຄືນ້ຳປາແດກນັ້ນເອງ, ຂາດບໍ່ໄດ້ເລີຍນ້ຳປາແດກນີ້. ນີ້ແຫຼະສູດທີ່ລານາງເຮັດໃຫ້ທຸກຄົນເບິ່ງປະມານນີ້, ລານາງເຮັດກິນຕະຫຼອດ. ມື້ວານນີ້ກະເຮັດກິນທຸກຄົນ, ມັນແຊບ. ຄົນບັດນີ້ ໃຜເຄີຍກິນຄອມເມັນບອກລານາງເດີທຸກຄົນ, ຄືແບບວ່າມັນແຊບແຮງ, ສຳລັບລານາງເຮັດແລ້ວມັນແຊບ. ສົດນ້ຳປາແດກນີ້ແຊບໆເລີຍທຸກຄົນເບິ່ງ. ມີໃຜນ້ຳລາຍແຕກຢູ່ບໍ່ນີ້? ມີໃຜຢາກນຳລານາງບໍ່ທຸກຄົນ? ນີ້ ດຽວລານາງໄປກິນກ່ອນເດີທຸກຄົນ.